ສະບາຍດີ ຕອນນີ້ເຮົາຈະມາເລື່ອງບົດຫຍ້າເນາະ ບົດຫຍ້າເພື່ອການເກືອງົວ. ອັນນີ້ເປັນຫຍ້າຂອງໂລຊີເນາະ ເປັນຫຍ້າພັນວ່າຊັ້ນຊະ. ຫຍ້າພັນນີ້ມັນຈະດີຢ່າງໜຶ່ງເນາະ ມັນຈະມີວິຕາມິນສູງສຳລັບເກືອສັດເກືອຫຍັງ. ມັນແຕກຕ່າງກັບຫຍ້າທຳມະຊາດຫຼາຍ ເພາະຫຍ້ານີ້ມັນວິຕາມິນສູງເນາະ. ບາດນີ້ເຮົາຈະມາເປີດເຄື່ອງເນາະ ເປີດເຄື່ອງກະປັ່ນ ປັ່ນເພື່ອໃຫ້ມັນໝຸນ ໃຫ້ມັນລະອຽດ ເພື່ອໄປເກືອງົວ. ຫຍ້າທີ່ດີ ຫຍ້າທີ່ດີຈະເປັນຫຍ້າອ່ອນຊີ້ເນາະ ຫຍ້າອ່ອນ ຫຍ້າອ່ອນ ແຕ່ວ່າດີສຸດຄືຫຍ້າອ່ອນແຫຼະ. ຫຍ້າແກ່ນີ້ມັນບົດກະໝຸນຢູ່ ແຕ່ວ່າມັນກະບໍ່ຢາກຄັກປານໃດເນາະ ສຳລັບການລ້ຽງສັດ. ຫຍ້ານີ້ມັນອາຍຸປະມານວ່າ 2 ເດືອນປາຍຫາ 3 ເດືອນນີ້ຈະມານຳໃຊ້ພໍດີ ພໍດີ ເໝາະສົມກັບການລ້ຽງສັດເນາະ. ສະນັ້ນເຮົາຈະມາປັ່ນ ຫຼືວ່າສະຕາດເຄື່ອງເລີຍ ເພາະວ່າຕອນນີ້ກະເວລາເຮົາສວາຍແລ້ວ ມັນຊິບໍ່ທັນເກືອງົວເນາະ. ມາລອງປັ່ນເບິ່ງ.